ຮັກສາການເຈົ້າແຂວງບໍ່ແກ້ວ ເນັ້ນຢ້ຳເດັດຂາດ ບໍ່ໃຫ້ຄົນບໍ່ດີເຂົ້າໄປໃນການຈັດຕັ້ງຂອງພັກ. ແຂວງບໍ່ແກ້ວໄດ້ຈັດຕັ້ງການທາບທາມບຸກຄະລາກອນທີ່ຈະສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງສະໄໝທີ 7 ຮອບທີ 2 ແລະ ທາບທາມຄະນະປະຈຳເລຂາ, ຮອງເລຂາ, ປະທານ, ຮອງປະທານກວດກາ ຮອບທີ 1 ຈັດຂຶ້ນທີ່ຫໍວັດທະນະທຳແຂວງ ໃນຕອນບ່າຍວັນທີ 16 ກັນຍາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ, ມີບັນດາຄະນະຮັບຜິດຊອບຂັ້ນສູນກາງ, ຄະນະບໍລິຫານງານພັກແຂວງ, ຄະນະບໍລິຫານງານພັກເມືອງຫ້າເມືອງ, ຄະນະພັກຮາກຖານ, ຄະນະໜ່ວຍພັກ, ຫົວໜ້າ, ຮອງຫົວໜ້າພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຄະນະຮັບຜິດຊອບໄດ້ຜ່ານມາດຖານ, ເງື່ອນໄຂ, ບຸກຄະລາກອນທີ່ຈະອອກຮັບສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງບໍ່ແກ້ວຊຸດໃໝ່ ຕ້ອງເປັນບຸກຄົນທີ່ດີເດັ່ນທີ່ສຸດ, ມີຄຸນທາດການເມືອງໜັກແໜ້ນ, ມີຫຼັກໝັ້ນຊົນຊັ້ນທີ່ຈະແຈ້ງ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ ແລະ ມີສຸຂະພາບທີ່ແຂງແຮງ. ໂອກາດນີ້ ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ ໄດ້ມີຄຳເຫັນໃຫ້ຜູ້ແທນກອງປະຊຸມເອົາໃຈໃສ່ຕໍ່ການທາບທາມ, ຕ້ອງຮັບປະກັນຄວາມຖືກຕ້ອງຕາມມາດຖານ, ເງື່ອນໄຂທີ່ກຳນົດໄວ້, ຮັບປະກັນຄົງປະກອບບຸກຄະລາກອນ, ໂດຍສະເພາະດ້ານເພດ, ເຜົ່າ ແລະ ຮັບປະກັນສາມຮຸ່ນ, ຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ ເພື່ອຮັບປະກັນການສືບທອດປ່ຽນແທນ. ການເລືອກເຟ້ນບຸກຄະລາກອນ ຕ້ອງປະຕິບັດຕາມກົດລະບຽບພັກ, ບັນດານິຕິກຳ, ຄຳສັ່ງ, ແຈ້ງການ ແລະ ຄຳແນະນຳຂອງສູນກາງພັກວາງອອກຢ່າງເຂັ້ມງວດ, ເດັດຂາດບໍ່ໃຫ້ຄົນບໍ່ດີເຂົ້າໄປໃນການຈັດຕັ້ງຂອງພັກ ດ້ວຍຮູບການຕ່າງໆທີ່ບໍ່ຊອບທຳ, ເປັນຕົ້ນການຊື້ຈ້າງຈອບອອຍ, ການປຸກລະດົມຂົນຂວາຍ, ຈຸ້ມເຈື້ອເຊື້ອສາຍ ແລະ ອື່ນໆ ທີ່ເປັນການສ້າງຄວາມເສື່ອມເສຍແກ່ພາບພົດ, ບົດບາດ ແລະ ຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ພັກ, ທັງຫຼີກລ່ຽງພະຍາດອາຍາສິດ, ສໍ້ລາດບັງຫຼວງ, ຂາດຄວາມເປັນແບບຢ່າງ. ນອກນັ້ນ, ການຄັດເລືອກບຸກຄະລາກອນຕ້ອງສົມທົບແໜ້ນກັບຄະນະຮັບຜິດຊອບຈາກຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ແລະ ພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ການຄັດເລືອກບຸກຄະລາກອນມີຄຸນນະພາບ, ຮັບປະກັນການນຳພາ, ຊີ້ນຳມີປະສິດທິພາບ ແລະ ປະສິດທິຜົນສູງ. ຈາກນັ້ນຜູ້ແທນກອງປະຊຸມໄດ້ປ່ອນບັດທາບທາມບຸກຄະລາກອນ ຈະສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງ ສະໄໝທີ 7 ຮອບທີ 2 ແລະ ທາບທາມຄະນະປະຈຳ, ເລຂາ, ຮອງເລຂາ, ປະທານ, ຮອງປະທານກວດກາ ຮອບທີ 1 ຢ່າງເປັນທາງການ.